ເຈົ້າ ສະບາຍດີ. ມື້ນີ້ວິຊາກ່ຽວກັບການຈັດການຮຽນຮູ້ເພື່ອພັດທະນາຄວາມຄິດ. ຂ້າພະເຈົ້າເຄີຍຢ້ຳກັບນັກຮຽນສະເໝີວ່າ ຂ້າພະເຈົ້າເປັນຄົນທີ່ເຊື່ອໃນສິ່ງທີ່ເຫັນ. ຈັ່ງຊັ້ນ ພາຍຫຼັງທີ່ຮຽນທິດສະດີແລ້ວ, ມື້ນີ້ໄດ້ພາກັນຝຶກມາ ການອອກແບບ ຫຼືວ່າອັດວິດີໂອການສອນ. ຈາກນີ້ພວກເຮົາຊິໄດ້ມາເບິ່ງໂຕເອງວ່າມີຄວາມເພິ່ງພໍໃຈຕໍ່ຜົນງານຂອງໂຕເອງທີ່ອັດວິດີໂອໄປແລ້ວຫັ້ນຫຼາຍໜ້ອຍປານໃດ. ຕິດຕາມເລີຍ. ສະບາຍດີ, ມື້ນີ້ຂ້າພະເຈົ້າ ຄຳພອນ ເຊົາດາຜຸຍ ເປັນນັກສຶກສາປະລິນຍາໂທ ສາຂາຫຼັກສູດ ແລະ ການສອນ ລຸ້ນທີ 12 ສົກຮຽນ 2024-2025. ມື້ນີ້ຂ້າພະເຈົ້າຈະມາສະຫຼຸບບົດຮຽນໂດຍຫຍໍ້ກ່ຽວກັບວິຊາການສິດສອນເພື່ອພັດທະນາແນວຄິດ. ສຳລັບວິຊາສິດສອນ ແລະ ພັດທະນາແນວຄິດເນາະ, ສຳລັບຫົວຂໍ້ທີ່ຂ້າພະເຈົ້າຈະມານຳສະເໜີໃນມື້ນີ້ຄື ໃນການຮຽນວິຊາການສອນ ແລະ ພັດທະນາແນວຄິດ, ເຊິ່ງວ່າເຮົາຈະໄດ້ຮຽນຫົວຂໍ້ຫຼາຍໆເລື່ອງ, ແຕ່ວ່າມື້ນີ້ຂ້າພະເຈົ້າຈະມາສະຫຼຸບໂດຍຫຍໍ້ ຄື ວິຊາການຮຽນຮູ້ເພື່ອພັດທະນາແນວຄິດເນາະ, ສິ່ງທີ່ໄດ້ຮຽນມີຫຍັງແດ່? ຂໍ້ທີໜຶ່ງ ຄວາມຄິດ. ຄວາມຄິດຈະແບ່ງອອກເປັນຢູ່ຫ້າປະເພດ. ໜຶ່ງ ຄວາມຄິດການວິເຄາະ, ສອງ ການຄິດມີການວາງແຜນລ່ວງໜ້າ, ສາມ ການຄິດວິທີການແກ້ໄຂບັນຫາ, ສີ່ ການຄິດແບບວິພາກ ແລະ ຫ້າ ການຄິດແບບສ້າງສັນ. ນອກຈາກນັ້ນ ເຮົາຍັງໄດ້ຮຽນກ່ຽວກັບການຈັດການຮຽນຮູ້. ການຈັດການຮຽນຮູ້ແບ່ງອອກເປັນຫ້າປະເພດ ມີ: ໜຶ່ງ ການຈັດການຮຽນຮູ້ແບບຄົ້ນພົບ, ສອງ ການຈັດການຮຽນຮູ້ແບບ 5E, ສາມ ການຈັດການຮຽນຮູ້ແບບອຸປະໄນ, ສີ່ ການຈັດການຮຽນຮູ້ແບບຊິບປ້າໂມເດວ, ຫ້າ ການຈັດການຮຽນຮູ້ແບບໂຄງການ. ຫົວຂໍ້ຕໍ່ໄປທີ່ວ່າເຮົາຈະໄດ້ຮຽນຮູ້ ມີການສ້າງແຜນການສອນ, ເທັກນິກການຈັດການຮຽນຮູ້, ທິດສະດີການຮຽນຮູ້ທີ່ໃຊ້ 15 ວິທີໃນການສອນ, ເຊິ່ງວ່າເຮົາໃຊ້ໃນປັດຈຸບັນ, ການວັດລະດັບການຮັບຮູ້ຂອງຄົນ ແລະ ການທົດສອບທາງດ້ານອາລົມ, ເຊິ່ງວ່າໂຕນີ້ຈະເປັນຫົວຂໍ້ທີ່ເຮົາໄດ້ຮຽນໃນວິຊາການສອນເພື່ອພັດທະນາແນວຄິດ. ຂ້າພະເຈົ້າ ຄຳພອນ ຂໍຂອບໃຈ. ຮູ້ສຶກແນວໃດຕໍ່ຜົນງານໂຕເອງ? ສຳລັບຫົວຂໍ້ທີ່ໄດ້ລາຍງານໄປເນາະ, ຮູ້ສຶກວ່າການເວົ້າເນາະ ຫຼືວ່າການນຳສະເໜີກໍຍັງທີ່ວ່າຈະເອົາໄປປັບປຸງ, ໂດຍສະເພາະແມ່ນສຽງ ຫຼືວ່າການຈັດລຽງຫົວຂໍ້ຍັງບໍ່ທັນເປັນລຳດັບມາຫຍັງເທື່ອ, ກໍຊິເອົານຳໄປໃຊ້ ແລ້ວກໍເອົານຳໄປປັບປຸງເພື່ອເຮັດໃຫ້ມັນດີຂຶ້ນໃຫ້ຫຼາຍກວ່ານີ້.